ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມກັບຄະນະ ໄດ້ລົງມອບເຄື່ອງບັນເທົາທຸກໃຫ້ແກ່ຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງໄຊບູລີ. ໃນຄ່ຳວັນທີ 26 ສິງຫາ 2026 ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານນາງ ດາວວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ມີຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ຄະນະ ໄດ້ລົງເຄື່ອນໄຫວເຮັດວຽກ ພ້ອມທັງໄດ້ມອບເຄື່ອງບັນເທົາທຸກໃຫ້ແກ່ຜູ້ປະສົບໄພພິບັດນ້ຳຖ້ວມຢູ່ທີ່ເມືອງໄຊບູລີ ແຂວງສະຫວັນນະເຂດ. ໃນໂອກາດນີ້ ທ່ານ ຄາລາໂຊ ຫຼຸຍບົວທອງ ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບູລີ ກໍໄດ້ລາຍງານໂດຍຫຍໍ້ກ່ຽວກັບການປະຕິບັດວຽກງານແຜນພັດທະນາເສດຖະກິດສັງຄົມ ແລະ ສະພາບໄພພິບັດນ້ຳຖ້ວມຢູ່ທີ່ເມືອງໄຊບູລີປະຈຳປີ 2026. ເຊິ່ງເມືອງໄຊບູລີໄດ້ຮັບຜົນກະທົບຈາກນ້ຳຖ້ວມນັບແຕ່ວັນທີ 8 ສິງຫາ 2026 ເປັນຕົ້ນມາ, ທົ່ວເມືອງແມ່ນມີ 52 ບ້ານ, ໃນນັ້ນຖືກນ້ຳຖ້ວມ 13 ບ້ານ, ມີຢູ່ນຳກັນ 1,573 ຄອບຄົວ ແລະ ມີ 8,569 ຄົນ. ສ່ວນບ້ານທີ່ມີເນື້ອທີ່ທຳການຜະລິດກະສິກຳແມ່ນຖືກຖ້ວມຈຳນວນ 34 ບ້ານ, ລວມເນື້ອທີ່ແມ່ນ 5,961 ເຮັກຕາ. ນອກຈາກນັ້ນຍັງມີເສັ້ນທາງ, ຂົວ, ໂຮງຮຽນເຈັດແຫ່ງ, ສຸກສາລາສອງແຫ່ງ, ວັດ 11 ແຫ່ງແມ່ນຖືກນ້ຳຖ້ວມ ແລະ ກໍໄດ້ຈັດຕັ້ງເປັນສູນພັກພິງຊົ່ວຄາວຫົກສູນ. ປັດຈຸບັນລະດັບນ້ຳເຊບັ້ງໄຟ ແລະ ເຊນ້ຳນ້ອຍໄດ້ຫຼຸດລົງຕໍ່ເນື່ອງ ແລະ ກໍຍັງຢູ່ໃນເຂດທີ່ສ່ຽງໄພກັນຢູ່. ເຊິ່ງໃນໂອກາດດັ່ງກ່າວ, ທ່ານ ໂພໄຊ ໄຊຍະສອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຄະນະນຳເມືອງ ໃນການເອົາໃຈໃສ່, ຊີ້ນຳນຳພາ ແລະ ໄດ້ໃຫ້ທິດຊີ້ນຳໃນການພັດທະນາເສດຖະກິດສັງຄົມຂອງເມືອງໃນຕໍ່ໜ້າ. ພ້ອມນີ້, ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ຕາງໜ້າກະຊວງ ມອບເຄື່ອງບັນເທົາທຸກໃຫ້ກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອນຳໄປແຈກຢາຍໃຫ້ກັບພໍ່ແມ່ປະຊາຊົນຜູ້ທີ່ປະສົບໄພ, ເຊິ່ງປະກອບມີເຂົ້າສານເຈົ້າ 2 ໂຕນ, ນ້ຳດື່ມ, ໝີ່ກ່ອງ, ໄຂ່ໄກ່, ເຄື່ອງໃຊ້ໃນຄົວເຮືອນ ແລະ ເຄື່ອງສຸຂະພັນ, ລວມມູນຄ່າແມ່ນ 101,340,000 ກີບ. ຫຼັງຈາກນັ້ນ, ທາງຄະນະການນຳຂັ້ນສູນກາງ, ຂັ້ນແຂວງ ແລະ ເມືອງ ກໍໄດ້ເດີນທາງໄປຢ້ຽມຢາມ ພ້ອມທັງໄດ້ມອບເຄື່ອງບັນເທົາທຸກຈຳນວນໜຶ່ງ ໃຫ້ແກ່ປະຊາຊົນບ້ານດ່າງສະຫວັນ ເມືອງໄຊບູລີ ເພື່ອເປັນຂວັນກຳລັງໃຈໃຫ້ແກ່ຜູ້ປະສົບໄພໃນຄັ້ງນີ້ນຳຕື່ມອີກດ້ວຍ. ແລະ ທັງໝົດກໍຄືວຽກງານຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ໄດ້ລົງໄປມອບເຄື່ອງບັນເທົາທຸກຊ່ວຍເຫຼືອພໍ່ແມ່ຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງໄຊບູລີ ແຂວງສະຫວັນນະເຂດ.